ໃນຕອນເຊົ້າຂອງວັນທີ 20 ມີນາ 2024 ຜ່ານມາ ທີ່ສະໂມສອນກອງບັນຊາການ ປກສ ແຂວງໄຊສົມບູນ ຈັດພິທີປະມູນໂຄງການກໍ່ສ້າງກຳແພງອ້ອມກອງບັນຊາການ ປກສ ເມືອງລ່ອງແຈ້ງ ພາຍໃຕ້ການເປັນປະທານຂອງທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ຫົວໜ້າກອງບັນຊາການ ປກສ ແຂວງໄຊສົມບູນ, ມີທ່ານພັນເອກ ປະເສີດ ແກ້ວສຸວັນ ຫົວໜ້າກົມແຜນການ ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ມີຄະນະຮັບຜິດຊອບຈາກກອງບັນຊາການ ປກສ ແຂວງ, ພະແນກການທີ່ກ່ຽວຂ້ອງ ແລະ ບັນດາບໍລິສັດຮ່ວມປະມູນ ຕະຫຼອດຮອດວິຊາການເຂົ້າຮ່ວມ. ໃນກອງປະຊຸມ, ທ່ານພັນໂທ ກິ່ງຄຳ ຈັນລາຕີ ຫົວໜ້າຫ້ອງການກອງບັນຊາການ ປກສ ແຂວງ ຜ່ານບັນດາຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ຄະນະຮັບຜິດຊອບຕ່າງໆ. ໃນໂອກາດດຽວກັນນີ້, ປະທານກອງປະຊຸມໄດ້ມີຄຳເຫັນຊີ້ນຳ ແລະ ໂອ້ລົມຕໍ່ຄະນະຮັບຜິດຊອບ ໃຫ້ເອົາໃຈໃສ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍ ໃນການລົງຊຸກຍູ້ຕິດຕາມກວດກາໂຄງການກໍ່ສ້າງຢ່າງໃກ້ຊິດຕິດແທດ ເພື່ອເຮັດໃຫ້ບັນດາໜ້າວຽກມີການຂັບເຄື່ອນ ແລະ ມີຜົນສຳເລັດຕາມວັນເວລາທີ່ກຳນົດ. ຈາກນັ້ນກໍໄດ້ກ່າວເປີດພິທີຂຶ້ນຢ່າງເປັນທາງການ. ພ້ອມດຽວກັນນີ້, ຄະນະຮັບຜິດຊອບການປະມູນກໍໄດ້ເລີ່ມເປີດຊອງປະມູນ. ໃນນີ້ມີບໍລິສັດເຂົ້າຮ່ວມສາມບໍລິສັດ ຄື ບໍລິສັດ ພູນສີອະນຸລັກ ສຳຫຼວດອອກແບບ ແລະ ກໍ່ສ້າງເຄຫະສະຖານຈຳກັດຜູ້ດຽວ, ບໍລິສັດເສີນຫຼົງກໍ່ສ້າງຈຳກັດຜູ້ດຽວ, ບໍລິສັດ PKS ກໍ່ສ້າງຈຳກັດຜູ້ດຽວ. ບັນດາບໍລິສັດທີ່ເຂົ້າຮ່ວມຕ້ອງປະກອບມີເອກະສານດັ່ງນີ້: ໃບສະເໜີລາຄາ, ໜັງສືຍື່ນປະມູນ, ທະບຽນວິສາຫະກິດ, ໃບອະນຸຍາດດຳເນີນທຸລະກິດດ້ານການກໍ່ສ້າງ, ໃບຍື່ນການມອບພັນທະບັດອາກອນ ແລະ ເອກະສານອື່ນໆທີ່ກ່ຽວຂ້ອງຈຳນວນໜຶ່ງ. ຜ່ານການປະມູນຕົວຈິງເຫັນວ່າ ບໍລິສັດທີ່ຊະນະການປະມູນແມ່ນບໍລິສັດ ພູນສີອະນຸລັກ ສຳຫຼວດອອກແບບ ແລະ ກໍ່ສ້າງເຄຫະສະຖານຈຳກັດຜູ້ດຽວ, ເຊິ່ງໂຄງການດັ່ງກ່າວມີມູນຄ່າກໍ່ສ້າງທັງໝົດ 3 ຕື້ກວ່າກີບ.